ເຈົ້າ ສະບາຍດີ ມື້ນີ້ພໍ່ຄ້າຈະມາຣີວິວເຄື່ອງໜ້ອຍໜຶ່ງເນາະ. ໂຕນີ້ກໍເປັນເຄື່ອງເຂົ້າມາໃໝ່ລ່າສຸດເນາະ ປີ 2025 ເນາະ. ຮ້ານເຮົາຈະມີງານ K2 ຄຣິຕິຄໍ ແລ້ວກໍທັອບ A ເນາະ. ແລ້ວກໍມັນຈະມີປະກອບຫຼາຍແບບຢູ່ເນາະ. ກ່ອນອື່ນເຮົາຈະມາເລີ່ມເບິ່ງໂຕ K2 ກັນເນາະ ວ່າ K2 ມັນຈະເປັນແບບໃດເນາະ. ຈະແນະນຳແຕ່ລະແບບແຕ່ລະລຸ້ນມາເນາະ ລາຄາມັນກໍຕ່າງກັນເນາະ. ໂຕນີ້ເນາະ ໂຕນີ້ຈະເປັນ K2 ເດີ K2 2026 ເນາະ. ໂຕນີ້ 2026 ວາວຈະເປັນວາວປັບໃນ ວາວຕໍ່ເນາະ. ໂຕແກັສມັນຈະເປັນວາວແປດແຫວນເດີເນາະ ວາວແປດແຫວນ ຖານຄາບອນ 0.5L ແລ້ວກໍກ້ອງ BSA ເດີ ກ້ອງ BSA. ກ້ອງໂຕນີ້ຈະເປັນກ້ອງໄມ້ຈ້ຳຢູ່ໃນຫັ້ນເນາະ ຈະເປັນໄມ້ຈ້ຳ. ງານນີ້ຈະເປັນງານຫວຽດເດີ ບໍ່ແມ່ນງານໄທເນາະ. ເລົາຈະເປັນເລົາເຫຼັກເນາະ ເລົາ JST ເນາະ ແລະ ເລົາ FX ເນາະ. ຈະມີສອງຍີ່ຫໍ້ ຮັບປະກັນໃຫ້ ເລົາ 5-6 ເດືອນເຮົາມີບໍ່ຖືກ ຮ້ານເຮົາມີການປ່ຽນເລົາໃໝ່ໃຫ້ເນາະ. ຖ່າຍທຳໄດ້ເນາະ K2 ຖານຄາບອນ ກ້ອງ BSA ເນາະ. ຣີວິວຄ່າວໆເນາະ ໃຜທີ່ສົນໃຈຢາກໄດ້ K2 ກໍແຄັບຈໍສົ່ງໃຫ້ທາງ WhatsApp ແລ້ວເນາະ. ໂຕນີ້ລາຄາຢູ່ໃນ 10 ລ້ານປາຍໜ້ອຍໜຶ່ງເນາະ. ສົນໃຈກໍທັກຫາກັນເນາະ. ເອົາ ຕໍ່ມາຈະເປັນຄຣິຕິຄໍລະ. ໃຜທີ່ມັກແບບໃດ ໂຕໃດກໍແຄັບຈໍສົ່ງໃຫ້ເລີຍເດີ ແຄັບຈໍສົ່ງໃຫ້ເລີຍ ຍີ່ຫໍ້ໃດເນາະ. ໂຕນີ້ຈະເປັນຄຣິຕິຄໍ 2026 ເດີເນາະ 2026 ກ້ອງ BSA ຖານຄາບອນເນາະ. ຂະໜາດກ້ອງຄື 4-14x14 ເດີ 44 ເດີ. ກ້ອງຈະເປັນກ້ອງໄມ້ຈ້ຳເນາະ ຄືໄດ້ຣີວິວຫັ້ນເນາະ. ເລົາຈະເປັນເລົາ TK ເດີ ໂຕນີ້ເລົາ TK ຂອງແທ້ເລີຍ 12 ກຽວເນາະ. ຮັບປະກັນຄວາມກຸ້ມໃຫ້ເນາະ. ໂຕນີ້ຍິງບໍ່ຖືກ ເຮົາປ່ຽນເລົາໃໝ່ໃຫ້ເລີຍເນາະ. ໂຕນີ້ນະ ຮັບປະກັນໃຫ້ເລີຍ TK ຮົງກົງ 12 ກຽວເດີ 50 ເຊັນ. ວາວຈະເປັນວາວແບບໃນເນາະ. ມີຫຼາຍໆຄົນບໍ່ເຂົ້າໃຈເນາະວ່າ ຄຣິຕິຄໍມັນສາມາດໃສ່ວາວແບບນອກໄດ້ບໍ່? ສຳລັບຕອບຄລິບນີ້ວ່າມັນບໍ່ໄດ້ເນາະ ມັນບໍ່ແມ່ນວາວຕັດເນາະ ຫຼືວ່າມັນບໍ່ແມ່ນວາວຕໍ່. ໂຕນີ້ຈະເປັນຊຸດຕົງເລີຍເນາະ ມັນຈະໃສ່ບໍ່ໄດ້ວາວແບບນອກເນາະ. ໂຕນີ້ສະເພາະວາວແປດແຫວນທັງໝົດເດີ ຮ້ານເຮົາຈະເປັນວາວຈາກໂຮງງານເລີຍ ບໍ່ແມ່ນວາວແຕ່ງເນາະ ໂຕນີ້ເນາະ. ຖານຈະເປັນຖານຄາບອນ 0.5 ຖ່າຍພາບໄດ້ເນາະ ຖ່າຍພາບໄດ້ ແລ້ວກໍມັນຂະຫຍັບໄດ້ເນາະ ຂະຫຍັບໄດ້. ກິບມືຈະເປັນແບບນີ້ເນາະ. ໂຕຫາງອັນທາງຊ້າຍມືຈະເປັນແບບສີແດງແບບນີ້ ໂຕຂວາຈະເປັນສີແດງແບບນີ້ເນາະ. ໃຜທີ່ສົນໃຈທັກຫາເລີຍເນາະ ທັກຫາທາງ WhatsApp ເລີຍເນາະ ເຄື່ອງມີພ້ອມສົ່ງໃຫ້ເນາະ. ຊຸດນີ້ລາຄາຢູ່ໃນ 10 ປາຍລ້ານຄືກັນເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເນາະ. ຕໍ່ມາເນາະ ຕໍ່ມາໂຕນີ້ຈະເປັນລຸ້ນທັອບເນາະ ລຸ້ນທັອບອອກມາໃໝ່ໆເລີຍ. ໂຕນີ້ທັອບ A All New ເນາະ 2026 ເນາະ ງາມແຮງເນາະ ໂຕນີ້ນະ. ໂຕນີ້ບໍ່ແມ່ນໂຕກັອບປີ້ຢູ່ບ້ານເຮົາເດີ ໂຕນີ້ນະ. ໂຕກັອບປີ້ສັງເກດເບິ່ງກໍຈະຮູ້ເນາະ ບໍ່ແມ່ນກັອບປີ້ເນາະ ມັນຈະເປັນຄົນລະໂຮງງານເນາະ. ໂຕນີ້ຈະເປັນຂອງໄຊງ່ອນເລີຍ. ເບິ່ງກິບມືໂຕນີ້ເນາະ ໂຕເຂົາຜະລິດເອງ ມັນກິບມືໂຕນີ້ຈະເປັນສີແດງ ແລ້ວກໍໃຫຍ່ເນາະ. ມັນບໍ່ງາມຄືໂຕນີ້ເນາະ ແຕ່ວ່າຄົນລະແບບເນາະ ຄົນລະສະໄຕ ມັກແບບໃດກໍຈັດແບບນັ້ນເນາະ. ແຕ່ວ່າຮ້ານເຮົາຈະມີແບບນີ້ເນາະ ເລົາຈະເປັນເລົາ TK ເດີ ເລົາ TK ຮົງກົງ 12 ກຽວເດີ. ໃຜທີ່ສົນໃຈເອົາເລົາ TK 12 ກຽວກໍຈັດໃຫ້ເນາະ. ທາງກັບແຫວນໂຕນີ້ມັນກໍຄືກັນເນາະ ວາວໂຕນີ້ນະ ມັນກໍຄາບອນ 0.5 ແລ້ວກໍວາວແປດແຫວນຄືກັນເນາະ. ຕ່າງແຕ່ຊຸດຍິງເນາະ ມັນບໍ່ມີໂຕຫາງເບື້ອງຊ້າຍນີ້ເນາະ ມັນມີແຕ່ເບື້ອງດຽວ. ແຕ່ວ່າໂມ່ໂຕນີ້ຈະມີໂຕລັອກເນາະ ໂມ່ໂຕນີ້ຈະມີໂຕລັອກລູກ ເວລາເຮົາສາກມັນສາມາດລັອກໄດ້ເນາະ ໃຫ້ມັນບໍ່ເຂົ້າອັນໃນລູກຫັ້ນນະເນາະ. ທ້າຍຈະເປັນແບບນີ້ເນາະ ສັ່ນແຮງ ຄັນເຮົາພັບແບບນີ້ເກັບສຽງອອກ ມັນຈະສັ່ນແຮງເນາະ. ໂຕນີ້ລາຄາຈະແພງກວ່າສອງໂຕນັ້ນເນາະ ລາຄາຈະຢູ່ໃນ 10 ປາຍລ້ານຄືກັນເນາະ. ໃຜທີ່ສົນໃຈແຄັບຈໍສົ່ງໃຫ້ເລີຍເນາະ ພໍ່ຄ້າຈະມາແນະນຳແຕ່ລະລຸ້ນໃຫ້ເນາະ. ຕໍ່ມາເນາະ ໂຕນີ້ຈະເປັນຄຣິຕິຄໍເດີເນາະ ຄຣິຕິຄໍທ້າຍຈະເປັນທ້າຍນ້ອຍຄືກັນເນາະ ກິບມືຈະເປັນກິບມືນ້ອຍເນາະ ມັນຈະຕ່າງກິບມືທ້າຍເນາະ. ກ້ອງກັບຖານມັນຄືກັນໝົດເລີຍເນາະ ແຕ່ວ່າເລົາຈະເປັນເລົານ້ອຍເດີ ເລົານ້ອຍ. ໃຜທີ່ວ່າຮູ້ເລົານ້ອຍກໍຈັດໄປເນາະ ໃຜທີ່ບໍ່ຮູ້ເລົານ້ອຍກໍມາເບິ່ງທາງນີ້ ຟັງທາງນີ້ເນາະ. ເລົານ້ອຍຈະເປັນເລົາໂອລາເນາະ ເລົາໂອລາເນາະ ອິນໂດນ້ອຍ ສາມກ້ອຍນີ້ເນາະ ແຕ່ວ່າຄວາມຍາວຈະເປັນ 40 ເຊັນເນາະ 40 ເຊັນ. ຮັບປະກັນກຸ້ມໃຫ້ດີກວ່າທຸກລຸ້ນເລີຍເນາະ ມັນຈະບໍ່ເລືອກລູກ ແລະ ມັນຈະເບົາແຮງ ນ້ອຍ ສັ້ນເນາະ. ເວລາທີ່ເຮົາເອົາເຂົ້າປ່າບໍ່ເນາະ ຈັ່ງຊີ້ ມັນຈະສັ້ນແຮງເນາະ ມັນຈະສັ້ນແຮງ ນີ້ ນ້ອຍໆເນາະ ນ້ອຍໆ ສັ້ນແຮງ ລະຖືກດີໂຕນີ້ນະ ຮັບປະກັນໃຫ້ໂລດ. ຖ້າທີ່ວ່າເອົາໄປຍິງບໍ່ຖືກເນາະ ປ່ຽນເລົາ ຊິໃຫ້ເຮົາຫາເລົາແບບໃດໃຫ້ກໍ ເຮົາສາມາດຫາໄດ້ໃຫ້ເນາະ. ຮັບປະກັນໃຫ້ແລ້ວເນາະ ເລົາໂຕນີ້ນີ້ຂອງແທ້ເລີຍນະ ຈາກໂຮງງານເລີຍ. ໃຜທີ່ຍັງບໍ່ໄດ້ເອົາໄປລອງເອົາໄປໃຊ້ກໍແນະນຳໃຫ້ໃຊ້ເນາະ ເລົານ້ອຍເລົາດີທີ່ສຸດແລ້ວ ຢູ່ໃນເມືອງລາວເຮົານີ້ເນາະ. ໂຕນີ້ແພງກວ່າເນາະ ແພງກວ່າສາມລຸ້ນນັ້ນເນາະ. ໂຕນີ້ກໍ 10 ປາຍລ້ານຄືກັນ. ໃຜທີ່ຢາກໄດ້ກໍບໍ່ຕ້ອງຄອມເມັນເນາະ ທັກຫາເບີສ່ວນຕົວເລີຍເນາະ ຈະແຈ້ງລາຍລະອຽດໃຫ້ເນາະ. ຄອມເມັນທາງຄລິບ ຫຼືທາງຢູທູບຫັ້ນ ນ້ອງກໍບໍ່ມີເວລາໄປດູແລເນາະ ບໍ່ມີເວລາໄປຕອບເນາະ. ທັກຫາທາງວັອດແອັບເລີຍ ສ່ວນຕົວເລີຍ ແລ້ວກໍຈະແຈ້ງແຕ່ລະລຸ້ນໃຫ້ ມັກແບບໃດເນາະ ລາຄາກໍຫຼຸດໃຫ້ໄດ້ຢູ່ເນາະ. ໂຕນີ້ລຸ້ນທັອບເນາະ ລຸ້ນທັອບ ທັອບ A ເລີຍ ຄືກັນເລີຍເນາະ ແຕ່ວ່າມັນຕ່າງກັບເລົາເນາະ ເລົາກໍເປັນເລົານ້ອຍ ເລົາໂອລາເນາະ. ເລົານ້ອຍ ເລົາໂອລາ 40 ເຊັນ 12 ກຽວ ຈະເປັນເລົາອິນໂດເນາະ. ໃຜທີ່ສົນໃຈລຸ້ນນີ້ເບົາທີ່ສຸດເລີຍເນາະ ປືນລົມເບົາທີ່ສຸດ ກໍຄືທັອບເອເລີຍເນາະ. ເຟດເດີມັນໜ້າຈະໜັກກວ່າໂຕທັອບເອເນາະ. ເບິ່ງ ມັນຈະໜ້ອຍ ມັນຈະເບົາກວ່າໂຕແທັກຕິຄໍອີກເນາະ. ບໍ່ເຊື່ອເອົາໄປຊັ່ງໂລດເນາະ ເອົາໄປຊັ່ງໂລດ ຈັບແລ້ວມັນກໍຈະສັ້ນກວ່າໂຕແທັກຕິຄໍເນາະ. ແລ້ວກໍຖັງກໍຄືກັນ ຖັງຄາບອນຂອງ BSA ເນາະ. ເລົາຈະເປັນເລົາໂອລາ ເລົານ້ອຍນີ້ ສາມຖ້ວຍນີ້ ມັນບໍ່ແມ່ນເລົາ TK ເນາະ ໂຕນີ້ຈະເປັນເລົານ້ອຍ ເລົາໂອລາອິນໂດ. ຮັບປະກັນໃຫ້ເລີຍເນາະ ງາມແຮງເນາະ. ປືນທັອບເອນີ້ມັນຈະງາມທີ່ສຸດເລີຍຊຸດນີ້ນະ 2024 25 26 ໂຕ 26 ນີ້ຈະໄດ້ມາດຕະຖານກວ່າເນາະ ເພາະວ່າໂຕລັອກທ້າຍນີ້ມັນຈະໃຫຍ່ເນາະ ໂຕອັນເນາະ ສອງໂຕໄປຈັບນີ້ ໂຕ 2025 ລົງເມືອເນາະ ຈັບໂຕນີ້ມັນຈະນ້ອຍໆເກີນໄປ ໂຕນີ້ຈະຄ່ອນເນາະ ກົນໂຕນີ້ນະ ໃຜທີ່ວ່າຫຼິ້ນໄປກໍຮູ້ແລ້ວເນາະ ລຸ້ນທີ່ອອກກ່ອນນີ້ ແຕ່ໂຕນີ້ຮັບປະກັນໃຫ້ເລີຍວ່າມັນແໜ້ນດີເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເລີຍເນາະ ທັກຫາເລີຍ ແຄປຈໍສົ່ງໃຫ້ເລີຍ. ໂຕນີ້ແມ່ນຂອງທາງຫານເຮົາເລີຍເນາະ ໂຕນີ້ແມ່ນຂອງຂ້າພະເຈົ້າເລີຍ ຂ້າພະເຈົ້າໄດ້ຍິງໂຕແບບນີ້ ທັອບເນາະ ທັອບ ເລົາໂອລາ ເລົານ້ອຍແມ່ນບໍ່ ສາມກ້ອຍມືນີ້ ເລົານ້ອຍ ແຕ່ວ່າຂ້າພະເຈົ້າຈະບໍ່ໃສ່ຂອບເນາະ ເພື່ອມັນຫຼູຫຼາ ຫຼືວ່າມັນເບົາຂຶ້ນເນາະ. ໂຕນີ້ແມ່ນຂອງພໍ່ຄ້າເລີຍເນາະ ແບບນີ້ເນາະ. ໃຜທີ່ມັກຢາກໃຫ້ພໍ່ຄ້າປະກອບແບບນີ້ກໍໄດ້ເນາະ ໄດ້ຄືກັນເລີຍເນາະ. ລາຄາຈະແພງກວ່າທຸກໆລຸ້ນເດີເນາະ ໂຕນີ້ກັບໂຕນັ້ນຄືກັນເລີຍເນາະ ນີ້ຄືກັນເລີຍເນາະ ບໍ່ໃສ່ແຕ່ຂອບ ຄັນໃສ່ຂອບມັນກໍຄືກັນເລີຍເນາະ. ຂໍຂອບໃຈເນາະ ໃຜທີ່ຢາກໄດ້ກໍທັກຫາເບີສ່ວນຕົວເລີຍເນາະ 91776197 ເນາະ ທັກຫາທາງວັອດແອັບເລີຍ ພໍ່ຄ້າຈະຈັດສົ່ງໃຫ້ເນາະ. ຂໍຂອບໃຈ.